ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາອັບເດດການໂຈມຕີກັນລະຫວ່າງອິດສະຣາເອວ ແລະກໍອີຣານ ແລະວິທີການໂຈມຕີຂອງທັງສອງມັນຕ່າງກັນຈັ່ງໃດ ແລະກໍຂອງໃຜແມ່ນໄດ້ຜົນດີເທົ່າໃດ. ລ່າສຸດນີ້ຖືວ່າອີຣານໄດ້ໂຈມຕີກັບໄປຍັງອິດສະຣາເອວເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ຖືວ່າທາງອິດສະຣາເອວກໍໂດນຄືນຄ່ອນຂ້າງໜັກ. ຂ້າພະເຈົ້າຂໍອັບເດດກ່ອນໜ້ານັ້ນເນາະ ກ່ຽວກັບການໂຈມຕີໃນຮອບແລກຂອງທາງອິດສະຣາເອວ. ທາງອີຣານກ່າວວ່າຝ່າຍອີຣານມີຜູ້ເສຍຊີວິດທັງໝົດ 78 ຄົນ, ລວມທັງຜູ້ນຳທາງການທະຫານລະດັບສູງ ຢ່າງປະທານເສນາທິການກອງທັບອີຣານ ແລະກໍຜູ້ບັນຊາການກອງທັບພິທັກປະຕິວັດອີຣານ. ເຊິ່ງຫຼາຍໆສື່ຍັງໄດ້ກ່າວວ່າ ນາຍທະຫານລະດັບສູງທີ່ຖືກລອບສັງຫານທັງໝົດ ແລະເສຍຊີວິດໃນຄັ້ງນີ້ແມ່ນປະມານລາວໆ 20 ຄົນ. ເຖິງຢ່າງໃດກໍຕາມ, ໃນເມື່ອບໍ່ຫຼາຍຊົ່ວໂມງທີ່ຜ່ານມານີ້, ອິດສະຣາເອວລາຍງານວ່າ ອີຣານໄດ້ຍິງຂີປະນາວຸດຫຼາຍສິບລູກ. ສື່ຂອງອິດສະຣາເອວເອງໄດ້ກ່າວວ່າໜ້ອຍກວ່າ 100 ລູກເນາະ ໃນການໂຈມຕີໄປຍັງອິດສະຣາເອວ, ລວມທັງເມືອງຫຼວງເທວອາວິບຂອງອິດສະຣາເອວ. ເຊິ່ງຜົນປາກົດວ່າຂີປະນາວຸດຫຼາຍລູກແມ່ນຖືກສະກັດໄດ້, ແຕ່ວ່າຫຼາຍໆລູກກໍລົງເປົ້າຢ່າງຈັງ, ຈົນເຮັດໃຫ້ຂະນະນີ້ຝ່າຍອິດສະຣາເອວມີຜູ້ໄດ້ຮັບບາດເຈັບແລ້ວ 60 ຄົນ ແລະມີຜູ້ເສຍຊີວິດຢ່າງໜ້ອຍໜຶ່ງຄົນ. ເຊິ່ງສະພາບຂອງຫຼາຍໆຕຶກໃນນະຄອນເທວອາວິບແມ່ນພັງທະລາຍ ແລະອິດສະຣາເອວຍັງໄດ້ກ່າວວ່າ ການໂຈມຕີຂອງອີຣານແມ່ນເປັນການຂ້າມເສັ້ນແດງເປັນທີ່ຮຽບຮ້ອຍ ໃນການເລັງໄປທີ່ພື້ນທີ່ຂອງພົນລະເຮືອນ. ເຊິ່ງຕອນນີ້ທັງສອງຝ່າຍກໍໂຈມຕີກັນເປັນເບົາບາງເປັນໄລຍະຢູ່ເນາະ, ຍັງບໍ່ມີການລັວຂີປະນາວຸດນັບຫຼາຍຮ້ອຍລູກໃສ່ກັນ. ຕອນນີ້ອິດສະຣາເອວກໍໄດ້ໂຈມຕີກັບໄປຍັງສະໜາມບິນເມຮາຣາບັດໃນນະຄອນຫຼວງເຕຮາຣານຂອງອີຣານ. ຖືວ່າຕອນທີ່ຂ້າພະເຈົ້າກຳລັງອັດຄລິບຢູ່ນີ້, ທາງອີຣານກໍໂຈມຕີອິດສະຣາເອວແບບເບົາໆຢູ່ເນາະ. ເຊິ່ງສຳລັບຄຳເຫັນຂອງຜູ້ນຳໂລກໃນຕອນນີ້, ແນ່ນອນວ່າທາງຝ່າຍຈີນ ແລະ ຣັດເຊຍແມ່ນປະນາມການໂຈມຕີຂອງອິດສະຣາເອວວ່າເປັນການລະເມີດກົດໝາຍສາກົນ ແລະ ອະທິປະໄຕ, ເຊັ່ນດຽວກັບຫຼາຍໆຊາດໃນຕາເວັນອອກກາງ ຢ່າງອີຢິບ, ຊາອຸ, ຕຸລະກີ, ເລບານອນ, UAE, ກາຕາ ເຫຼົ່ານີ້ເປັນຕົ້ນເນາະ. ສ່ວນຝ່າຍຕາເວັນຕົກຫຼາຍປະເທດກໍບໍ່ໄດ້ໃຫ້ຄຳເຫັນເລື່ອງສິດໃນການໂຈມຕີອີຣານຂອງອິດສະຣາເອວ. ສ່ວນຫຼາຍຈະແນະນຳໃຫ້ຕ່າງຝ່າຍຢຸດການປະທະກັນໃນຄັ້ງນີ້. ສ່ວນຜູ້ນຳຂອງເຢຍລະມັນໄດ້ກ່າວວ່າ ອິດສະຣາເອວແມ່ນມີສິດໃນການໂຈມຕີອີຣານ. ທາງດ້ານປະທານາທິບໍດີໂດນັລ ທຣຳ ກ່າວວ່າບໍ່ໄດ້ມີສ່ວນຮ່ວມໃນການໂຈມຕີອີຣານໃນຄັ້ງນີ້, ແຕ່ກ່າວໃນທຳນອງວ່າ ຕົນເອງໄດ້ເຕືອນ ແລະ ກໍໃຫ້ໂອກາດອີຣານໃນການບັນລຸຂໍ້ຕົກລົງນິວເຄລຍຫຼາຍໆຄັ້ງແລ້ວ, ແຕ່ອີຣານບໍ່ຟັງ ແລະ ໃນຕອນນີ້ໄດ້ຮ້ອງຂໍໃຫ້ອີຣານຍອມບັນລຸຂໍ້ຕົກລົງໄວໆ ກ່ອນທີ່ທຸກຢ່າງມັນຈະສາຍເກີນໄປ, ກ່ອນທີ່ການໂຈມຕີໜັກກວ່ານີ້ຈະຕາມມາ. ແລະ ຍັງໄດ້ກ່າວປະມານວ່າ ສັນລະເສີນການໂຈມຕີຂອງອິດສະຣາເອວ ວ່າເປັນການໂຈມຕີທີ່ປະສົບຜົນສຳເລັດຫຼາຍ. ອັນນີ້ກໍຄືທຣຳກ່າວໃນທຳນອງນີ້ເນາະ. ສ່ວນຜູ້ນຳສູງສຸດຂອງອີຣານແມ່ນໄດ້ກ່າວວ່າ ອິດສະຣາເອວຈະຕ້ອງໄດ້ຮັບການລົງໂທດທີ່ຮ້າຍແຮງ. ສຳລັບຍຸດທະສາດໃນການໂຈມຕີອີຣານຂອງອິດສະຣາເອວກໍຄື ທາງອິດສະຣາເອວໄດ້ໃຊ້ການໂຈມຕີຈາກກອງທັບອາກາດເປັນຫຼັກ, ເຊິ່ງມຸ່ງເນັ້ນໄປທີ່ການໂຈມຕີລະບົບປ້ອງກັນອາກາດຂອງອີຣານເປັນບຸລິມະສິດແລກໆ. ເມື່ອລະບົບປ້ອງກັນອາກາດຖືກທຳລາຍແລ້ວ, ຝູງບິນທີ່ອອກແບບມາສຳລັບການຖະຫຼົ່ມໂດຍສະເພາະຢ່າງ F-15 ທີ່ບັນທຸກລະເບີດໄດ້ຫຼາຍກວ່າລຸ້ນອື່ນໆ ກໍຈະບິນເຂົ້າໄປຖະຫຼົ່ມເປົ້າໝາຍທີ່ຕ້ອງການ, ບວກກັບ F-16 ຂອງອິດສະຣາເອວທີ່ມີຈຳນວນຫຼາຍ. ສ່ວນການທຳລາຍລະບົບປ້ອງກັນອາກາດຂອງອີຣານ, ໜຶ່ງໃນນັ້ນກໍຕ້ອງແມ່ນເຄື່ອງບິນລ່ອງຫົນແບບ F-35 ທີ່ໜຶ່ງໃນພາລະກິດຫຼັກຂອງມັນ ນອກຈາກການຄອງອາກາດແລ້ວ ກໍແມ່ນການທຳລາຍລະບົບປ້ອງກັນອາກາດຂອງສັດຕູ. ແຕ່ອີກໜຶ່ງທີເດັດຂອງອິດສະຣາເອວໃນຄັ້ງນີ້ ກໍຄືຝູງໂດຣນຂອງອິດສະຣາເອວທີ່ຢູ່ໃນດິນແດນຂອງອີຣານເອງ ທີ່ເປັນຕົວທຳລາຍລະບົບປ້ອງກັນ ແລະ ອຳນວຍຄວາມສະດວກໃນການທຳລາຍລະບົບຍິງຂີປະນາວຸດຂອງອີຣານ ທີ່ໄດ້ເລັງ ແລະ ລັອກເປົ້າອິດສະຣາເອວໄວ້. ໂດຍແຜນການຂອງອິດສະຣາເອວໃນການໂຈມຕີໃນຄັ້ງນີ້ ແມ່ນໄດ້ວາງແຜນໄວ້ມາເປັນເວລາຫຼາຍປີແລ້ວ, ເຊິ່ງອິດສະຣາເອວໄດ້ນຳໃຊ້ອົງກອນຂ່າວກອງແຫ່ງຊາດຂອງອິດສະຣາເອວ ທີ່ມີຊື່ວ່າໂມຊາດ, ເຊິ່ງໂມຊາດມີໜ້າທີ່ລວບລວມຂ່າວກອງຢູ່ຕ່າງປະເທດ, ປະຕິບັດການລັບ ແລະ ດຳເນີນການຕໍ່ຕ້ານການກໍ່ການຮ້າຍ. ໂມຊາດແມ່ນເປັນໜຶ່ງໃນໜ່ວຍຂ່າວກອງທີ່ມີອຳນາດ ແລະ ເປັນຄວາມລັບຫຼາຍທີ່ສຸດໃນໂລກ, ເຊິ່ງຈະມັກຖືກນຳໄປປຽບທຽບກັບ CIA ຂອງສະຫະລັດ ແລະ ກໍ MI6 ຂອງອັງກິດ. ນອກຈາກຕົນເອງຈະແຝງຕົວເຂົ້າໄປແລ້ວ, ໂມຊາດຍັງໄດ້ໃຊ້ວິທີຊື້ຈ້າງກຸ່ມພາຍໃນທ້ອງຖິ່ນ ຫຼືວ່າປະເທດນັ້ນໆ, ໂດຍສະເພາະແມ່ນກຸ່ມທີ່ຕໍ່ຕ້ານລັດຖະບານ, ເຊິ່ງສຳລັບອີຣານເຊື່ອວ່າອິດສະຣາເອວແມ່ນນຳໃຊ້ກຸ່ມຊາວເຄີດ ແລະ ກຸ່ມກະບົດຊາວບາລູດ ໃນການຊ່ວຍປະຕິບັດງານໃຫ້ອົງກອນໂມຊາດ. ເຊິ່ງການປະຕິບັດການໃນຄັ້ງນີ້ ຕາມເຫດການຈິງທີ່ມັນໄດ້ເກີດຂຶ້ນ ແມ່ນຖືວ່າອິດສະຣາເອວໄດ້ໂຈມຕີຢ່າງແມ່ນຍຳ ແລະ ເດັດຂາດຫຼາຍ, ຈົນທາງອີຣານເອງກໍໄດ້ອອກມາຍອມຮັບວ່າ ຜູ້ນຳທາງການທະຫານລະດັບສູງຖືກສັງຫານ ແລະ ໂຮງງານພັດທະນານິວເຄລຍກໍໄດ້ຮັບຄວາມເສຍຫາຍຈິງ. ພວກເຮົາຈະເຫັນໄດ້ວ່າຍຸດທະວິທີຂອງອິດສະຣາເອວແມ່ນຂ້ອນຂ້າງໄດ້ຜົນຈິງເນາະ. ສ່ວນຍຸດທະວິທີຂອງອີຣານ ຈະເຫັນໄດ້ວ່າອີຣານມີຢູ່ສອງວິທີຫຼັກ ກໍຄືການນຳໃຊ້ໂດຣນກາມິກາເຊໂຈມຕີ ແລະ ກໍໃຊ້ຂີປະນາວຸດຍິງຈາກພື້ນສູ່ພື້ນເປັນສ່ວນໃຫຍ່. ມື້ວານນີ້ທາງອິດສະຣາເອວໄດ້ລາຍງານວ່າ ອີຣານໄດ້ສົ່ງໂດຣນປະມານ 100 ລຳມາໂຈມຕີອິດສະຣາເອວ, ແຕ່ໂດຣນສ່ວນຫຼາຍແມ່ນຖືກສະກັດກ່ອນທີ່ຈະເຖິງດິນແດນຂອງອິດສະຣາເອວ. ແຕ່ວ່າເຖິງຢ່າງໃດກໍຕາມ, ອີຣານໄດ້ອອກມາລາຍງານວ່າບໍ່ແມ່ນເລື່ອງຈິງ. ແຕ່ເລື່ອງທີ່ລາຍງານຕົງກັນກໍຄື ຕອນເຊົ້າຂອງມື້ນີ້ ອີຣານໄດ້ຍິງຂີປະນາວຸດເກືອບ 100 ລູກໂຈມຕີໄປຍັງອິດສະຣາເອວ, ລວມທັງນະຄອນຫຼວງເທວອາວິບ, ເຊິ່ງອິດສະຣາເອວລາຍງານວ່າຕ່ຳກວ່າ 100 ລູກ, ແຕ່ສື່ດັງຂອງອີຣານໄດ້ລາຍງານວ່າມີຫຼາຍຮ້ອຍລູກ, ເຊິ່ງທາງການອີຣານກໍບໍ່ໄດ້ອອກມາຢືນຢັນເລື່ອງຈຳນວນເນາະ. ຈາກການໂຈມຕີຂອງອີຣານ, ພວກເຮົາສາມາດວິເຄາະໄດ້ວ່າ, ວິເຄາະຕາມທີ່ເຫັນເນາະ, ວ່າຄວາມກຽມພ້ອມຂອງອີຣານໃນການໂຈມຕີຕອບໂຕ້ແມ່ນຂ້ອນຂ້າງທີ່ຈະຊັກຊ້າ ແລະ ມີຂະໜາດທີ່ນ້ອຍຫຼາຍ, ບໍ່ສົມກັບທີ່ອີຣານເສຍແມ່ທັບສຳຄັນຫຼາຍຄົນ ຫຼື ສື່ອື່ນໆກ່າວວ່າແມ່ນເສຍບໍ່ຕ່ຳກວ່າ 20 ຄົນ. ການໂຈມຕີຂອງອີຣານດ້ວຍຂີປະນາວຸດໃນຕອນເຊົ້ານີ້ ອາດຈະເປັນການໂຈມຕີແກ້ເຂີນໄປກ່ອນເນາະ. ອັນນີ້ກໍຄືຍຸດທະວິທີຂອງອີຣານທີ່ມັນເກີດຂຶ້ນຕົວຈິງ. ສ່ວນການໂຈມຕີຄັ້ງຍິ່ງໃຫຍ່ ຄິດວ່າຕ້ອງຕາມມາແນ່ນອນເນາະ, ແຕ່ວ່າອີຣານອາດຈະໃຊ້ເວລາໃນການກະກຽມດົນພໍສົມຄວນ. ບໍ່ຮູ້ວ່າເຫດຜົນແມ່ນອາດຈະປິ່ນປົວບາດແຜຂອງລະບົບຕ່າງໆ ທີ່ຖືກອິດສະຣາເອວໂຈມຕີບໍ່ ຫຼືວ່າອີຣານອາດຈະມີເຫດຜົນອື່ນໆ ກໍບໍ່ມີໃຜຮູ້ເນາະ. ການປະທະກັນໃນຄັ້ງນີ້ ນອກຈາກນັກສືບຂອງອິດສະຣາເອວພາຍໃນອີຣານແລ້ວ, ຈະເຫັນໄດ້ວ່າການຄອງອາກາດ ແລະ ລະບົບປ້ອງກັນຂອງອີຣານແມ່ນຖືວ່າຂ້ອນຂ້າງອ່ອນແອ. ສິ່ງທີ່ອີຣານຜິດພາດກໍຈະແມ່ນ ອີຣານບໍ່ເລັ່ງລີບຈັດຫາເຄື່ອງບິນຍຸກທີ 5 ຢ່າງ Su-57 ແລະ ກໍເຄື່ອງບິນອີແວັກຕ່າງໆ ເພື່ອຊ່ວຍຕໍ່ກອນກັບກອງທັບອາກາດຂອງສັດຕູ, ເຊິ່ງມັນຈະຊ່ວຍຫຼຸດຜ່ອນຄວາມເສຍຫາຍໄດ້. ເຖິງແມ່ນວ່າຕອນນີ້ຈະມີຂ່າວວ່າອີຣານເລີ່ມເລັງຝູງ Su-35 ແລ້ວກໍຕາມ, ແຕ່ຖ້າວ່າຮ່ວມມືພັດທະນາ Su-57 ແຕ່ທີແລກ, ຄິດວ່າຈະຊ່ວຍໃຫ້ຣັດເຊຍສາມາດຜະລິດ Su-57 ອອກມາໄດ້ໄວກວ່ານີ້ ແລະ ສົ່ງໃຫ້ອີຣານໄດ້ທັນການ. ອັນນີ້ກໍຄືສະຖານະການ ແລະ ວິທີການທີ່ມັນເກີດຂຶ້ນລະຫວ່າງອິດສະຣາເອວ ແລະ ກໍອີຣານເນາະ. ຂໍຂອບໃຈ.